ບາຍດີພີ່ນ້ອງ, ພໍ້ກັບພໍ່ເຈື່ອຍຄົນບ້ານນາອີກແລ້ວ. ມື້ນີ້ກໍມາເບິ່ງທຳມະຊາດ, ບັນຍາກາດທຳມະຊາດໃນຕອນແລງໆ ພີ່ນ້ອງເອີຍ. ດອນນາຕອນໜຶ່ງຂອງພໍ່ເຈື່ອຍ. ອັນນີ້ກໍບໍ່ທັນໄດ້ສາວນະພີ່ນ້ອງເນາະ, ກໍຊິບໍ່ໄດ້ຫຼາຍໄຮ່ປານໃດດອກແຖວນີ້. ຂອງຄາໂພນໃຫຍ່ໄມ້ຫັກ ຫວ່າງລົມມານີ້ ຫັກທັບທັບມາ ບໍ່ມີອັນນະ ເອົາຈັກມາຕັດໄມ້ບໍ່ທັນ ກໍພໍ່ເຈື່ອຍກໍເລີຍປະເນາະ, ຢ້ານມັນໃຊ້ເວລາ ກໍເລີຍສາວໄປແຕ່ທາງພີ້ ປາດໄປແຕ່ທາງພີ້. ຕ່າງຫູຕ່າງຕາແດ່ລະໄດ໋ພີ່ນ້ອງເອີຍ, ແນມໄປບັດນີ້ເຫັນແຕ່ເຂົ້າເປັນແຜ່ນຢູ່. ລົງໄປສຸດທາງພຸ້ນ ທາງໄກໆ ເບື້ອງຕໍ່ໜ້າຂອງປ້າເນາະ. ສ່ວນອັນຕອນພໍ່ເຈື່ອຍຢືນນີ້ແມ່ນຂອງພໍ່ເຈື່ອຍເອງ. ໂອ້ ແນມໄປເຫັນແຕ່ເຂົ້າແລ້ວພີ່ນ້ອງເອີຍ. ວັນເວລາກໍຫຍັບມາ ຫຍັບມາເນາະ. ວັນຄອງຄອຍກໍຄືການເກັບກູ້ເຂົ້າ. ຖ້າຝົນຖືກຕ້ອງຕາມລະດູການກໍຊິບໍ່ນານເກີນລໍພີ່ນ້ອງເອີຍ, 100 ປາຍກວ່າວັນ, 130 ປາຍກວ່າວັນເນາະ ກໍໄດ້ກ່ຽວ ໄດ້ເກັບ ໄດ້ກ່ຽວລະ. ມັນຕົ້ນເຮືອພໍ່ເຈື່ອຍແຕ່ປີແລ້ວ ແມ່ນໝົດແລ້ວນີ້. ປ່າມັນຕົ້ນປະສົມກັບຫຍ້າ. ນີ້ກໍແມ່ນ. ຊີວິດບ້ານນາເນາະ, ຊີວິດບ້ານປ່າ ຢູ່ກັບທຳມະຊາດພີ່ນ້ອງເອີຍ. ຕື່ນມາເຫັນແຕ່ປ່າດົງພົງໄພ, ສຽງນົກສຽງໜູກໍມີຢູ່ ຫາກບໍ່ຫຼາຍພີ່ນ້ອງເອີຍ. ສາເຫດມັນກໍຍ້ອນຄົນເອົາມັນນະເນາະ, ຍິງເອົາມັນ. ມັນກໍຢາກດັບຢາກຫາຍໄປໝົດແຫຼະ ເພາະວ່າດິນແຖວນີ້ມັນກໍເປັນດິນຊານເມືອງແຫຼະເນາະ ພີ່ນ້ອງເນາະ. ມັນບໍ່ແມ່ນວ່າຢູ່ປ່າຢູ່ດົງແທ້, ປ່າດົງຢູ່ ແຕ່ວ່າມັນແຖວໆຊານເມືອງ, ແຕ່ນາພໍ່ເຈື່ອຍເຂົ້າເມືອບ້ານນີ້ກໍປະມານ 1 ກິໂລ ພີ່ນ້ອງ. ກໍບໍ່ໄດ້ໄກປານໃດດອກ. ໂອ້ຍ ເພິ່ນເອົາ ເຈົ້າແມ່ນາງ ເພິ່ນຖາງ ເພິ່ນອະນາໄມຄັນນາເນາະ. ແນມໄປທາງໃດກໍເຫັນແຕ່ເຂົ້າແລ້ວເດີພີ່ນ້ອງ. ບັນຍາກາດຍາມແລງພີ່ນ້ອງເອີຍ, ຮອດຕອນພໍ່ເຈື່ອຍຊິໄດ້ລົງຂຸດນາ ປ້ານຄັນນາ ນາສາວອີກແລ້ວ. ຝົນບໍ່ຕົກພີ່ນ້ອງເອີຍ, ຕົກກະຄາວດຽວ ບໍ່ພໍໄດ້ນ້ຳຊ່ວງນີ້ເນາະ. ພັດຈະດຳນາແລ້ວມານີ້ ຕົກມາເປັນອາທິດນີ້ບໍ່ມີຝົນນະໄດ໋ພີ່ນ້ອງເອີຍ, ມີກະຍິບຍັບຍິບຍັບໜ້ອຍໜຶ່ງ. ເປັນໃດ ເຂົ້າຢູ່ບໍ່ທາງຫຍ້ານະ? ເຂົ້າກຳລັງຂຽວ ກຳລັງແຍະໆໆ ພີ່ນ້ອງເອີຍ. ທາງໂນ້ນພີ້ງາມຂະໜາດ. ກ່ຽວກໍກ່ຽວທາງພຸ້ນແຫຼະ ມັນງາມຫຍ້າ. ນີ້ແດດອອກແລ້ວພີ່ນ້ອງເອີຍ. ໃຜຊິບໍ່ເຫັນຄັນແນວໃດພີ່ນ້ອງເອີຍ ທາງນີ້. ໂອ້ ອ້າຍເຕີນວະນີ້. ສະບາຍດີລູກ. ສະບາຍດີ. ເຝົ້າງົວບໍ່? ເຝົ້າງົວນ້ອຍ. ນີ້ແມ່ນໄຮ່ພໍ່ເຕືອສາວໃໝ່ພີ່ນ້ອງເອີຍ ດຳໃສ່ແລ້ວກໍຍັງເຫຼືອງຢູ່ນີ້. ສອງ ນີ້ກໍແມ່ນ ເດ້ ຕົວນີ້ກໍຂຸດບໍ່ທັນແລ້ວພີ່ນ້ອງເອີຍ. ປັບໜ້າດິນເນາະພີ່ນ້ອງເນາະ. ພວກຄັນກໍຍັງຕັ້ງເຄິ່ງໄຮ່ພຸ້ນ ປັບມັນພຽງໝົດ ເພື່ອຈັ່ງປ້ານຄັນຂຶ້ນ. ປາດໂທ້ ເຂົ້ານັ້ນພີ່ນ້ອງ ໃຜບໍ່ຍ້ອງກໍຍ້ອງເອງແຫຼະ ພໍ່ເຕືອກໍໄດ້ ສະອອນເນາະພີ່ນ້ອງເນາະ. ໃບເຂົ້າ ປາດ ຟ້າຝົນອຳນວຍນີ້ ໂອ້ຍ ພໍ່ເຕືອກໍຄືຊິໄດ້ນຳເພິ່ນຢູ່ປີນີ້ ຄືຊິໄຄກວ່າປີກາຍນີ້ເນາະພີ່ນ້ອງ. ປີກາຍກະກຽມບໍ່ທັນ ປູກມັນໃສ່ ມັນບໍ່ເປັນກໍເລີຍໄຖເອົາເຂົ້າມາດຳໃສ່ປີແລ້ວ. ຝົນຕົກດີໂພດ ມັນບໍ່ຂຶ້ນ. ຫ້ວຍ ຕົກກ້າກໍໄຖແລ້ວກໍດຳນາໃສ່ກໍໄດ້ເຂົ້າ 45 ສອບ ພີ່ນ້ອງເອີຍ ປີແລ້ວ. ແຕ່ວ່າປີນີ້ພໍ່ເຕືອຍຄືວ່າຕາມຄາດກະຄືຊິໄດ້ຫຼາຍກວ່າຫັ້ນນະພີ່ນ້ອງເນາະ ວ່າພໍ່ເຕືອຍກໍດຳໄດ້ຫຼາຍປີນີ້. ໝົດກ້າຫ້າຫົກຕາ ຫົກຕາກໍແມ່ນຕາໃຫຍ່ເດີພີ່ນ້ອງ ຕາກະປອກກະແປັກຫັ້ນລະ ສົມຄວນເດ້ເນາະ. ແລ້ວມານີ້ກໍພໍ່ເຕືອຊິມາຂຸດໄຮ່ນີ້ອີກ ພີ່ນ້ອງເອີຍ. ເອົາ ມາຮອດນີ້ພໍ່ເຕືອຂໍຝາກຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ. ຝາກພີ່ນ້ອງກົດໄລກົດແຊໃຫ້ພໍ່ເຕືອແດ່ເດີ. ທ້າຍນີ້ພໍ່ເຕືອຂໍກ່າວຄຳວ່າສະບາຍດີ.